ແລ້ວມື້ນີ້ຂ້ອຍກະຊື້ FC ທຸກຄົນເບິ່ງໃນກະຕາສາວສຸກເດີ ເບິ່ງຫັ້ນນະ ແຖວບ້ານສາວສຸກຈົນທົ່ວ ເບິ່ງນີ້ ເກືອກະບໍ່ມີ ອາຫານກະທຸກຄົນ ຂ້ອຍບໍ່ ຄັນທຸກຄົນ ຄັນແທ້ຄັນວ່ານະ ສາວສຸກບໍ່ໄດ້ຖ່າຍໃຫ້ເຂົາວ່າ ສາວສຸກຈະບໍ່ເຄີຍເກັ່ງ ແບບພາສາໄທກະບໍ່ເຄີຍເກັ່ງທຸກຄົນ ເຂົາກະ ກົດຕົງນີ້ ສາວສຸກກະຊິເບິ່ງປາວ່າສາວສຸກວ່າຊິສຸກແລ້ວບໍ່ ເບິ່ງນຳກັນເດີຈ້າ. ນີ້ ແຫ້ງແລ້ວ ເບິ່ງນຳກັນ ນີ້ທຸກຄົນ ສຸກແລ້ວ ເບິ່ງຊິສຸກແລ້ວ ອັນນັ້ນເບິ່ງ ຄົນຮູ້ວ່າປາຫຍັງນີ້ນະ ມັນຄືປາສະກາງ ຄົນເຮົາເຮັດລາບກະໄດ້ ເຮົາເຮັດລາບກະແຊບ ເຮົາເຮັດຂົ້ວກະແຊບ. ມັນແຫ້ງທຸກຄົນ ເພາະວ່າເຮົາຕາກອອກກັນ ເຮົາປີ້ງ ມັນກະແຊບຢູ່ແບບ ມາເດີ FC ທຸກຄົນ ເວລາທີ່ວ່າ FC ຄົນໄທ ຫຼາຍໆຫັ້ນນະ ສຸກກະບໍ່ຮູ້ ມາກິນປານຳກັນເດີ ແຊບໆນຳກັນເດີ ທຸກຄົນ. ມັນເປັນກອບໆໆໆ ເວລາເຮົາກິນນະ ແບບເຮົາຕາກກ່ອນນະ ກະເລີຍວ່າເຮົາປີ້ງ ມັນກະເປັນແບບນີ້ ເບິ່ງ ແຍງຜູ້ເຫັນບໍ່ ມັນຢາກກິນນະ. ຈ້ະ ແຊບ ມັນເປັນວ່າເຮົາກິນເນາະ ກົບໆໆໆ ມັນເປັນວ່າ ນີ້ທຸກຄົນ ມັນ ເວລາເຮົາເຮັດລາບແຊບ ຢາກກິນລາບນະ ເວລາກິນລາບມັນກໍ ເຮົາກິນໄປມັນເຈັບທ້ອງ. ຢ້ານເຈັບທ້ອງ ແຕ່ວ່າບໍ່ກິນຫຼາຍນະ ຖ້າກິນຫຼາຍມັນກໍເຈັບທ້ອງ. ໄປເທື່ອຂອງນ້ອງເກີດເມື່ອ ເພິ່ນຫັ້ນນະ ຢາກແບບຢາກອັນນັ້ນນະທຸກຄົນ ເພາະວ່າເຫັນວ່າສາວສຸກບໍ່ໄດ້ຖ່າຍໃຫ້ເອັຟຊີທຸກຄົນຫັ້ນນະ ສາວສຸກໄປຢືມແຮ່ທຸກຄົນ ເອີ້ນນະ ແຮ່ທຸກຄົນ ໄປຕຶກແຮ່ ຕຶກແຮ່ຄົນອື່ນຫັ້ນນະ ສາວສຸກລອງ ເພາະວ່າສາວສຸກເປັນຢູ່ແຕ່ນ້ອຍໆຫັ້ນນະ ປະມານ 12 ປີ ສາວສຸກຕຶກແຮ່ທຸກຄົນ ເພາະວ່າເຫັນອີ່ພໍ່ສາວສຸກຕຶກແຮ່ ກໍເລີຍວ່າສາວສຸກຮຽນຫັ້ນນະ ແຕ່ວ່າຕອນນີ້ນະ ສາວສຸກກໍບໍ່ເຄີຍຕຶກແຮ່ແລ້ວທຸກຄົນ ດົນແລ້ວ ກໍເລີຍວ່າລືມທຸກຄົນ ແຕ່ວ່າກໍຕອນນັ້ນສາວສຸກວ່າເປັນຢູ່ ແຕ່ວ່າມັນລືມຫັ້ນນະ ລືມງ່າຍທຸກຄົນ ແບບເຮົາເປັນຜູ້ຍິງ ແຕ່ວ່າເຮົາບໍ່ເຄີຍຕຶກແຮ່ຕະຫຼອດຫັ້ນນະ ຖ້າວ່າເຮົາເຄີຍນະ ເລື່ອງນະທຸກຄົນ ຖ້າເຮົາເຮັດໄປ ເຮົາກໍເຮັດໄປຕະຫຼອດນະ ເຮົາບໍ່ໄດ້ປະ ເຮົາບໍ່ໄດ້ຖິ້ມຫັ້ນນະ ເຮົາກໍຈື່ ເຮົາກໍເຮັດໄດ້ຢູ່ ແຕ່ວ່າສຳລັບສາວສຸກນະ ແບບດົນແລ້ວນະ ບໍ່ໄດ້ຕຶກແຮ່ເລີຍທຸກຄົນ ແລ້ວກໍມັນລືມ ກໍເລີຍສາວສຸກກໍຊິເປີດພັດລົມ ຮ້ອນໆນີ້ຢາກນຳຕະຫຼອດເລີຍ. ແຕ່ວ່າທຸກຄົນ ສາວສຸກກໍເວົ້າອອກແລ້ວ ເພາະເມື່ອຍທຸກຄົນ ຫາກະຮ້ອນຫັ້ນນະ. ເມື່ອເອັຟຊີຫຼາຍໆຄົນນະ ບາງຄົນກໍວ່າ ຜົມສາວສຸກຍັງງາມຢູ່ ແບບເຮົາເຮັດແບບນີ້ມັນຄືງາມທຸກຄົນ ແຕ່ຄວາມຈິງນະ ເບິ່ງ ຜົມສາວສຸກມັນກໍຊິຫົວລ້ານ ແລະຂ້ອຍຄິດແນວນັ້ນທຸກຄົນ ແບບຂ້ອຍຢ້ານຫວີທຸກຄົນ ໃນຫ້ອງນອນຂ້ອຍຫັ້ນນະ ເວລາເຮົາຫວີຜົມທຸກຄົນ ເຮົາຫວີຜົມຫັ້ນນະ ມັນຫຼົ່ນຕະຫຼອດ ມັນຫຼົ່ນນະ ບໍ່ແມ່ນບໍ່ ມັນຫຼົ່ນບໍ່ຫຼາຍນະ ມັນຫຼົ່ນຫັ້ນນະ ມັນຄືປະມານນີ້ແຫຼະທຸກຄົນ ມັນກະຊິທົນສ່ຳໃດຫັ້ນນະ ຜົມໃນຫົວເຮົາຫັ້ນນະ ມັນກໍຫຼົ່ນຕະຫຼອດແຫຼະ ເພາະວ່າຂ້ອຍຢ້ານຫັ້ນນະ ແບບຂ້ອຍຢ້ານ ແບບຂ້ອຍຢ້ານແບບມັນ ແຕ່ຂ້ອຍວ່ານະ ຂ້ອຍຢ້ານແບບຂ້ອຍຄິດວ່າ ເອົາ ມັນຄືຫຼົ່ນແທ້ວ່າຜົມຂ້ອຍ ເພາະວ່າຂ້ອຍ ຫຼືວ່າຂ້ອຍສະຜົມບໍ່ຖືກ ຢາຫົວທຸກຄົນ ບໍ່ແມ່ນ ສາວສຸກມັກສະແບບໃດກໍໄດ້ຫັ້ນນະ ເຮົາບໍ່ໄດ້ຊື້ປອງເດີ ຢາຫົວ ສະຫົວຫັ້ນນະ ເວລາເຮົາຊິສະຜົມຫັ້ນນະ ເຮົາເອົາເດີ ສະຫົວຜົມຫັ້ນນະ ເອົາແບບໃດກໍໄດ້ ສະເບິດທຸກຄົນ ກໍເລີຍວ່າມັນຫຼົ່ນຕະຫຼອດ ແຕ່ວ່າສາວສຸກຄິດວ່າມັນຊິເປັນມະເຮັງສຸດທ້າຍຊັ້ນບໍ ແຕ່ວ່າເຂົາວ່າ ບໍ່ແມ່ນດອກ ຄັນສາວສຸກວ່າ ແບບຂ້ອຍເຫັນຫຼົ່ນຕະຫຼອດຜົມຂ້ອຍເນາະ ຂ້ອຍຊິຕັດຜົມຂ້ອຍສ່ຳນີ້ ອີ່ແມ່ຂ້ອຍກໍຫ້າມບໍ່ໃຫ້ຕັດ ເຂົາວ່າ ຄັນເຈົ້າຕັດນີ້ ເຈົ້າກໍບໍ່ງາມ ແຖມເຈົ້າຊິຕັດຜົມອີກຫັ້ນນະ. ແບບຂ້ອຍຕັດເທື່ອໜຶ່ງແລ້ວ ຂ້ອຍຕັດປະມານນີ້ນະ ໃຜໆກໍຮູ້ ຂ້ອຍກໍເລີຍວ່າອີ່ແມ່ຂ້ອຍບໍ່ໃຫ້ຕັດອີກເດ້ ເພາະວ່າຕອນນັ້ນຫັ້ນນະ ແບບຜົມຂ້ອຍຍາວໆ ປະມານ ເວລາເຮົານັ່ງແບບນີ້ນະ ປະມານສ່ຳນີ້ທຸກຄົນ ປະມານສ່ຳນີ້ແຫຼະ ກໍເລີຍວ່າຂ້ອຍຕັດ ຕັດອອກມາ ແບບຜົມບໍ່ໄດ້ຫຼົ່ນເລີຍ ວ່າຂ້ອຍຕັດຕະຫຼອດ ຕັດຕະຫຼອດ ແມ່ຂ້ອຍວ່າ ຕອນນັ້ນຜົມເຈົ້າງາມ ດຸຫຼາຍ ຜົມເຈົ້ານະ ຍາວກໍຍາວ ລະແຖມແບບມັນ ເຂົາເອີ້ນວ່າແບບ ບໍ່ໄດ້ ງາມຫັ້ນນະ ແບບອັນນີ້ນະ ຜົມເຈົ້ານະ ແບບງາມທຸກຄົນ ກໍເລີຍວ່າຂ້ອຍຊິຕັດ ແຕ່ວ່າແມ່ຂ້ອຍຫ້າມບໍ່ໃຫ້ຕັດ ແມ່ຂ້ອຍວ່າຊິຕັດຜົມເຮັດຫຍັງ ຕອນນັ້ນເຈົ້າກໍຕັດຕະຫຼອດ ຂະນະນີ້ຂ້ອຍກໍຕັດຕະຫຼອດທຸກຄົນ ປະມານຍາວໆຂ້ອຍກໍຕັດ ຍາວໆຂ້ອຍກໍຕັດ ອັນນີ້ຂ້ອຍຊິຕັດອີກ ຜົມຂ້ອຍນະທຸກຄົນ ແຕ່ວ່າແບບຂ້ອຍເຫັນມັນຫຼົ່ນຕະຫຼອດຫັ້ນນະ ເວລາເຮົາ ເຮົາບໍ່ໄດ້ຕັດນະ ມັນກໍຫຼົ່ນຕະຫຼອດ. ອັນນີ້ເຮົາຕັດມັນກໍຫຼົ່ນແລ້ວທຸກຄົນ ແຕ່ວ່າໃຫ້ມັນສັ້ນໆຫັ້ນນະ ບໍ່ໃຫ້ຍາວຜົມຫັ້ນນະ. ຢາກໄດ້ຢູ່ຜົມຍາວທຸກຄົນ ແຕ່ວ່າມັນຫຼົ່ນຕະຫຼອດ. ສາວສຸກວ່າຊິໄປ ຍັງແບບ ມື້ວານນີ້ສາວສຸກກະໄປຕຶກເບັດທຸກຄົນ ກັບບ່າວບຸນຕາ ແຕ່ວ່າສາວສຸກບໍ່ໄດ້ຖ່າຍໃຫ້ຄລິບ ເພາະວ່າສາວສຸກຫັ້ນນະ ໂທລະສັບສາວສຸກມັນກະຖ່າຍບໍ່ໄດ້ ເພາະວ່າມັນຕັດຕະຫຼອດຫັ້ນນະ ກໍເລີຍວ່າສາວສຸກບໍ່ໄດ້ຖ່າຍໃຫ້ເລີຍ ເພາະວ່າປາມັນກະຫຼາຍຢູ່ເດ້ ໄດ້ເລີຍທຸກຄົນ ໄດ້ປາຫຼາຍ ຫຼາຍ ຫຼາຍ ແຕ່ວ່າສາວສຸກກະໃຫ້ບ່າວບຸນຕາ ເພາະວ່າລາວບອກວ່າບໍ່ມີ ລາວກະເອົາເຫຍື່ອລາວຊື້ ເພາະວ່າຂ້ອຍກະເບິດແລ້ວ ກໍເລີຍວ່າຂ້ອຍເອົາຄືກັນ ແຕ່ວ່າເອົາບໍ່ຫຼາຍຫັ້ນນະ ໃຫ້ລາວ ແບບລາວຢູ່ບ້ານໄກ ລາວມາຫາຂ້ອຍໄປຕຶກເບັດຫັ້ນນະ ຂ້ອຍກະພາໄປທຸກຄົນ ແນວນັ້ນ. ແລ້ວມື້ນີ້ຂ້ອຍກະຊື້ປາຄົນອື່ນອີກ ແບບຊື້ປາຫັ້ນນະ ແບບຊິກິນຫັ້ນນະ ແບບປະມານສອງໂຕທຸກຄົນ ຊື້ແບບທີ່ເງິນຜູ້ໃຫຍ່ໃຈດີຫາຝາກໃຫ້ສາວສຸກ. ຜູ້ໃຫຍ່ໃຈດີມັນກະ ລາວກະບໍ່ມີຄືກັນ ລາວເວົ້າວ່າ ແຕ່ວ່າຊ່ອຍກັນຫັ້ນນະ ສາວສຸກກະດີໃຈຄືກັນທຸກຄົນ. ສາວສຸກກະ ແຕ່ວ່າເບິ່ງນະ ສາວສຸກກະຊິໃຫ້ FC ທຸກຄົນເບິ່ງໃນກະຕາສາວສຸກເດີ ເບິ່ງຫັ້ນນະ ແຕ່ວ່າສາວສຸກຈົນຮົ່ວເບິ່ງນີ້ ແຕ່ວ່າມັນຂາດແລ້ວ ບໍ່ມີບ່ອນຊິຈັບຫັ້ນນະ ສາວສຸກກະເອົາເສື້ອມັດອີກທຸກຄົນ ນີ້ເຫັນບໍ່? ມີຫຼາຍໆຄົນກະເຫັນຫົວ ປ້າ ຂ້ອຍຄັນຈັບບໍ່ໄດ້ ຂ້ອຍກະປະເດ້ສາວສຸກ. ຂ້ອຍກະວ່າຂ້ອຍຢາກປະຄືກັນ ແຕ່ວ່າຄັນປະຊິເອົາກະຕາສະບູແຕ່ໃສຫັ້ນລະ ບໍ່ມີນະ ບໍ່ມີເງິນ ກະເລີຍວ່າບໍ່ປະຊະ ເອົາ ນີ້ຢາສີຟັນກະເບິດ. ນີ້ກະຄືສະບູລ້າງໜ້າທຸກຄົນ ລ້າງໜ້າ ອາບນ້ຳກະສະບູນີ້ແຫຼະທຸກຄົນ. ສາວສຸກ ສົມພໍແຫຼະ ເຂົາວ່ານະ ສົມພໍເຈົ້າເປັນສິວຫັ້ນນະ ໜ້າເຈົ້ານະ ຕອນນັ້ນແບບຂ້ອຍ ໜ້າຂ້ອຍບໍ່ໄດ້ເປັນສິວ ເພາະວ່າ ກະແມ່ນຢູ່ຕອນນັ້ນແບບຂ້ອຍນະ ເຖິງວ່າຂ້ອຍຊິບໍ່ມີເງິນ ແຕ່ວ່າຂ້ອຍບໍ່ໄດ້ລ້າງໜ້າແບບສະບູເຮົາອາບນ້ຳຫັ້ນນະ ແຕ່ວ່າເຮົາລ້າງໜ້າ ມັນກະແບບມັນສົກກະປົກ ເຂົາວ່ານະ. ສະບູເຮົາອາບນ້ຳມັນກະຕ່າງຫາກ ສະບູເຮົາລ້າງໜ້າມັນຕ່າງຫາກ ເທົ່ານັ້ນ. ແຕ່ວ່າສາວສຸກບໍ່ມີເງິນ ກະເລີຍວ່າຊິອາບ ອັນນີ້ກະອາບ ລ້າງໜ້າກະໄດ້ ອາບກະໄດ້ທຸກຄົນ ກະເລີຍວ່າມັນເປັນແນວນີ້. ອັນນີ້ກະຄືສິ່ງທີ່ເຮົາປະບໍ່ໄດ້ ກະຄືກ້ອນຫີນທຸກຄົນ. ເວລາເຮົາອາບນ້ຳ ຊາວລາວບ້ານເຮົາກະມີແຕ່ຂັດຂາ ຂັດຂາ ຂັດຕີນທຸກຄົນ. ຖ້າເຮົາປະບໍ່ໄດ້ ມັນກະບໍ່ໄດ້ທຸກຄົນ. ເພາະວ່າກະບໍ່ມີຫຍັງຫຼາຍນີ້ທຸກຄົນ ກະຄືກະຕຸກແບບໃສ່ຊື່ໆແຫຼະທຸກຄົນ ບໍ່ມີຫຍັງຫຼາຍເລີຍ. ແຕ່ວ່າເວລາລາວສຸກນະ ນີ້ ມັນກະເອົາໄວ້ໃນ ຄິດວ່າຍັງມີຄຣີມຫັ້ນນະ ກະເອົາໄວ້ໃນກະຕາສາວສຸກ. ແຕ່ວ່າບໍ່ມີ ປົກກະຕິນີ້ ປະມານນີ້ແຫຼະທຸກຄົນ. ສຸກກະບໍ່ມີຫຍັງ ເງິນທີ່ເຂົາໃຫ້ຂ້ອຍຫັ້ນນະ ຜູ້ໃຫຍ່ໃຈດີຊິໃຫ້ສາວສຸກວ່າຊິຊື້ສະບູ ແຕ່ວ່າເກືອກະບໍ່ມີ ອາຫານກະກິນກະບໍ່ມີ ກະເລີຍວ່າສາວສຸກກະຊື້ທຸກຄົນ ຊື້ ແຕ່ວ່າຕອນນີ້ກະເບິດແລ້ວ ເພາະວ່າສາວສຸກຊື້ເກືອກັບແປ້ງນົວ ແລະ ໝາກເຜັດທຸກຄົນ ບໍ່ມີນະ ຄັນທຸກຄົນ ຄັນແທ້ຄັນວ່າທຸກຄົນ ບໍ່ຮູ້ວ່າຊິໄດ້ໄປຖ່າຍຄລິບຢູ່ບໍ່ ຢູ່ຫັ້ນ ຢູ່ບ້ານເຂົາຫັ້ນນະ ຢູ່ບ້ານ. ແຕ່ຄວາມຈິງນະ ສາວສຸກຢາກໄປຢູ່ແຫຼະທຸກຄົນ ແຕ່ວ່າບໍ່ມີລົດຫັ້ນນະ ກະເລີຍວ່າບໍ່ໄດ້ໄປ. ແຕ່ວ່າຄັນວ່າບ່າວບຸນຕາຫັ້ນນະ ໄປຢູ່ບ້ານຂ້ອຍ ຂ້ອຍກະຊິໄປຄືກັນ ແຕ່ວ່າບໍ່ຮູ້ວ່າລາວຊິພາຂ້ອຍໄປບໍ່ທຸກຄົນ. ຂ້ອຍບໍ່ຮູ້ຄືກັນແຫຼະ ແບບບໍ່ຮູ້ເນາະ ແບບວ່າຖືວ່າເຮົາຊິເປັນຜູ້ຍິງ ລາວເປັນຜູ້ຊາຍຫັ້ນນະທຸກຄົນ ເຮົາກໍໄປໄດ້ຢູ່ແລ້ວ ແບບເຮົາເຊື່ອໃຈ ແບບເຮົາເປັນພີ່ນ້ອງກັນ ແລ້ວກະແບບທີມງານດຽວກັນທຸກຄົນ ເຊື່ອໃຈກັນ ກໍເລີຍວ່າຊິ ຄົນອື່ນສາວສຸກກໍບໍ່ເຊື່ອໃຈຄືກັນເດ້ທຸກຄົນ ແບບບໍ່ກ້າໄປນຳ. ແຕ່ນີ້ວ່າກາງຄືນເຮົາກໍບໍ່ກ້າໄປ ເຖິງວ່າເຮົາຊິເຊື່ອໃຈແນວໃດເຮົາກໍບໍ່ກ້າໄປ ແຕ່ວ່າອັນນີ້ເຮົາແຄ່ໄປແບບຢາກໄປເບິ່ງວິຖີສາວລາວຫັ້ນນະ ສາວສຸກກໍບໍ່ມີລົດທຸກຄົນ ກໍເລີຍວ່າຊິໄປນຳເຂົາຫັ້ນນະ. ຕອນນີ້ກໍຍັງແບບຍັງຈະຢູ່ເຮືອນ ແບບຖ້າເບິ່ງວ່າເຂົາຊິພາຂ້ອຍໄປຫຼືບໍ່ທຸກຄົນ. ທຸກຄົນຄິດແນວໃດບໍ່ ຫຼືວ່າໃຫ້ສາວສຸກໄປຖ່າຍສາວໆບ້ານອື່ນ ຫຼືວ່າໃຫ້ສາວສຸກຖ່າຍຊີວິດຕົວເອງ? ສາວສຸກບໍ່ແມ່ນວ່າສາວສຸກຊິໄປຖ່າຍສາວໆຄົນອື່ນກໍບໍ່ຖ່າຍຕົວເອງ ບໍ່ແມ່ນ ໄປເທື່ອໜຶ່ງກະດົນໆອີກທຸກຄົນ ຖ່າຍຊີວິດຕົວເອງຫຼາຍໆທຸກຄົນ. ຫານີ້ກະຍັງບໍ່ທັນແລ້ວ ຊັກ ບໍ່ແມ່ນຊັກເດີທຸກຄົນ ຊັກເຂົ້າໄຮ່ກັນແລ້ວ ຍັງບໍ່ທັນແລ້ວ ເສື້ອຫຍ້າທຸກຄົນ ຫຍ້າຢູ່ໄຮ່ສຸກມັນດົກຫຼາຍທຸກຄົນ. ປ້າ ທຸກຄົນ ສາວສຸກກໍໄປເບິ່ງ ປ້າ ຫາກະສາວສຸກບໍ່ໄດ້ໄປ ມື້ອື່ນສາວສຸກກໍວ່າຊິອອກໄຮ່ທຸກຄົນ ແບບວ່າຊິໄປເສື້ອຫຍ້າຫັ້ນນະ ໄປເສື້ອຫຍ້າ ເພາະວ່າມັນກາດຮ້ອນທຸກຄົນ. ສາວສຸກກໍຊິຖ່າຍໃຫ້ FC ທຸກຄົນຫັ້ນນະ ແບບເວລາສຸກໄປໃສ ສຸກກໍຢາກຖ່າຍໃຫ້ FC ທຸກຄົນຫັ້ນແຫຼະ. ແຕ່ວ່າຄັນວ່າບໍ່ມີ ຄັນທຸກຄົນ ຄັນແທ້ຄັນວ່ານະ ແບບຄັນເວລາແດດນະ ສຸກບໍ່ໄດ້ໃສ່ເສື້ອກັນຍາວ ມັນກໍຄັນ ໃສ່ເສື້ອກັນຍາວ ມັນກໍຄັນອີກທຸກຄົນ. ບໍ່ຮູ້ມັນແບບມັນແພ້ງ່າຍໃນໂຕສາວສຸກນະ ມັນແພ້ງ່າຍ. ບາງຄົນກໍວ່າແບບຢາກເຫັນສາວສຸກໄປ ສາວສຸກຫັ້ນນະ ຢາກໄປເລາະແຖວບ້ານສາວສຸກເດີທຸກຄົນ. ແຕ່ວ່າແບບທີ່ສາວສຸກບໍ່ໄດ້ຖ່າຍໃຫ້ແຖວບ້ານສາວສຸກຫັ້ນນະ ສາວໆຫຼາຍໆຄົນຫັ້ນນະ ແບບສາວພຸດ ສາວພຸດທີ່ວ່າສາວສຸກຖ່າຍນະ ສາວພຸດແບບພີ່ນ້ອງເຮົາເອງທຸກຄົນ ທີ່ສາວສຸກກະ ແຕ່ວ່າລາວກໍບໍ່ໄດ້ຢູ່ເຮືອນເນາະ ລາວກະຢາກໄດ້ເງິນຄືກັນທຸກຄົນ. ແຕ່ວ່າສາວສຸກຖ່າຍຄລິບລາວຫັ້ນນະ ແບບບໍ່ໄດ້ເງິນ ສາວສຸກຫັ້ນນະກໍບໍ່ມີເງິນວ່າ ຄັນວ່າມີເງິນກໍໃຫ້ລາວນະ ຖ້າບໍ່ມີເງິນກໍບໍ່ໄດ້ໃຫ້ທຸກຄົນ. ຄັນວ່າມີຄົນທີ່ສົງສານກະໃຫ້ ບໍ່ມີຄົນຊິໃຫ້ກະບໍ່ເປັນຫຍັງ ແນວນັ້ນທຸກຄົນ. ແບບມື້ມີຄົນແຖວບ້ານສາວສຸກຫັ້ນເນາະ ມີເຂົາວ່າ ສາວສຸກເຈົ້າຄືບໍ່ໃຫ້ບ່າວບຸນຕາຖ່າຍໃນຊີວິດຂອງເຈົ້າ. ເຫັນສາວໆຄົນອື່ນຫັ້ນນະ ມີແຕ່ຜູ້ໃຫຍ່ໃຈດີສົງສານ ຊ່ອຍເຫຼືອ ຫຼືວ່າໄດ້ອັນນີ້ໄດ້ອັນນັ້ນ ເຈົ້າກໍເປັນຄົນທຸກຄົນຍາກຄືກັນ ເປັນຫຍັງຄືບໍ່ມີຄົນສົງສານ ຄືວ່າບໍ່ມີຄົນຊ່ອຍເຫຼືອ? ສາວສຸກກະຮູ້ແລ້ວເນາະ ແບບສາວສຸກວ່າ ແບບເຮົາອັນນັ້ນນະ ລາວກໍຖ່າຍຄືກັນ ບໍ່ແມ່ນວ່າຕາມທີ່ວ່າຜູ້ໃຫຍ່ໃຈດີສົງສານຫັ້ນນະ. ເອົາ ເລື່ອງນັ້ນເຮົາບໍ່ໄດ້ແຄ ບໍ່ໄດ້ກ່ຽວໃດ ຫຼືວ່າຜູ້ໃຫຍ່ໃຈດີນະສົງສານເຮົາ ເຂົາກໍໃຫ້ເຮົາເງິນ ຫຼືວ່າໃຫ້ໃຊ້ຊື້ອັນນັ້ນຊື້ອັນນັ້ນ ບໍ່ຕ້ອງແບບແຄ່ສົງສານເຮົາຫັ້ນນະ. ເຮົາກໍດີໃຈ ແຕ່ວ່າເຖິງວ່າສາວສຸກບໍ່ມີຫຍັງ ເຖິງວ່າມີ FC ຫຼາຍໆຄົນກຳລັງໃຈສາວສຸກ ສາວສຸກກໍດີໃຈຢູ່ແລ້ວ ແຕ່ວ່າສາວສຸກຄິດແນວນັ້ນທຸກຄົນ. ແລ້ວຂ້ອຍບອກວ່ານະ ມັນກະທຸກຄືກັນ ແຕ່ວ່າ ເອົາ າວສຸກຫັ້ນນະ ເວົ້າຫຍັງບໍ່ໄດ້ນະ ແບບສາວສຸກຫັ້ນນະ ເວົ້າພາສາລາວກໍບໍ່ເຄີຍເກັ່ງ ແບບພາສາໄທກໍບໍ່ເຄີຍເກັ່ງທຸກຄົນ. ພາສາໄທຫັ້ນນະ ເວລາສາວສຸກ ເວລາຄົນໄທ ຫຼືວ່າຜູ້ໃຫຍ່ໃຈດີນະ ຈາກເມືອງໄທ ແຊັດສາວສຸກໃນໜັງສື ແບບໃນໜັງສືນະ ພາສາໄທ ແຕ່ວ່າບາງເທື່ອກໍສາວສຸກກໍເຂົ້າໃຈຢູ່ ແຕ່ວ່າບໍ່ເຂົ້າໃຈຫຼາຍນະ ແບບສາວສຸກນະ ບໍ່ຄືຄົນອື່ນນະ ຖ້າວ່າເຮົາຮຽນຈົບໜັງສື ເຮົາກໍຊິເປັນຢູ່ທຸກຄົນ. ແຕ່ວ່າເຂົາວ່າທີ່ສາວສຸກຮູ້ສ່ຳນີ້ມັນກໍດີຢູ່ແລ້ວທຸກຄົນ. ປົກກະຕິແຫຼະ ປົກກະຕິສາວສຸກນະບໍ່ເຂົ້າໃຈຫຍັງເລີຍທຸກຄົນ ເພາະວ່າສາວສຸກຫັ້ນນະ ຮຽນແຕ່ຈົບ ປ.ທຸມ ທຸກຄົນ ປ.5 ຫັ້ນນະ ຮຽນຈົບທີ່ ປ.5 ສາວສຸກກໍອອກທຸກຄົນ. ສາວສຸກບໍ່ມີເງິນຊິຮຽນຕໍ່ ກໍເລີຍວ່າອອກ ບໍ່ໄດ້ຮຽນຕໍ່ທຸກຄົນ. ບາງຄົນກໍວ່າເຈົ້າອອກໜັງສືຫັ້ນນະ ເຈົ້າຊິເອົາຜົວວ່າ ບໍ່ແມ່ນຊິເອົາຜົວທຸກຄົນ ແຕ່ວ່າຄວາມຈິງສາວສຸກຫັ້ນນະບໍ່ມີເງິນ ແລ້ວກະຄອບຄົວເຮົາມັນຈົນ ມັນທຸກມັນຍາກ ພີ່ນ້ອງເຮົາຢູ່ ພີ່ນ້ອງເຮົາ ພີ່ນ້ອງສາວສຸກຫັ້ນນະ ເຫັນແບບສາວສຸກຫັ້ນນະ ແບບຢາກຮຽນໜັງສືນະ ຕອນນັ້ນນະ ທຸກຄົນ ເຂົາວ່າ ເຂົາກໍບໍ່ເວົ້າກັບອີ່ພໍ່ຂ້ອຍເນາະວ່າ ເປັນຫຍັງເຈົ້າຄືບໍ່ໃຫ້ສາວສຸກ ເຂົາຖາມຂ້ອຍວ່າ ເຈົ້າບໍ່ຢາກຮຽນເອງ ຫຼືວ່າພໍ່ແມ່ເຈົ້າບໍ່ໃຫ້ຮຽນນະ? ຂ້ອຍບອກ ຂ້ອຍວ່າຂ້ອຍຢາກຮຽນ ແຕ່ວ່າພໍ່ແມ່ຂ້ອຍບໍ່ໃຫ້ຮຽນ ບໍ່ໃຫ້ຮຽນຫັ້ນນະ. ເຂົາກໍວ່າ ເຂົາກໍມາຄຸຍກັບອີ່ພໍ່ຂ້ອຍ ເປັນຫຍັງເຈົ້າຄືບໍ່ໃຫ້ສາວສຸກຮຽນໜັງສືນະ? ເບິ່ງນະ ຄົນອື່ນຫັ້ນນະ ຖືວ່າວັນທີ່ຢຸດຮຽນມັນກະໃຫ້ ມັນກະເມືອເຮັດວຽກເຮັດງານຢູ່ເຮືອນ ວັນທີ່ເຮົາຮຽນ ເຮົາບໍ່ໄດ້ພັກ ເຮົາກະຮຽນ ເບິ່ງຄົນອື່ນນະກະຮຽນເບິດ ເຮົາເປັນໜັງສືມັນກະເປັນຄົນສະຫຼາດ ຮູ້ຫຍັງ ຮູ້ແບບຮູ້ທຸກເລື່ອງຫັ້ນນະ ແຕ່ສາວສຸກຫັ້ນນະ ເຈົ້າບໍ່ໃຫ້ຮຽນ ມັນກະບໍ່ຮູ້ຫຍັງເລີຍ. ສາວສຸກກະແບບຢູ່ເຫງົາໆ ແບບຢາກຮຽນຫັ້ນນະ ຢາກຮຽນຢູ່ນີ້ທຸກຄົນ ວ່າ ເຮົາຂ້ອຍວ່າ ເຈົ້າຍັງຢາກຮຽນໜັງສືບໍ່ ຕອນນີ້ ແບບຕອນນີ້ຫັ້ນນະທຸກຄົນ ຕອນນີ້ຂ້ອຍບໍ່ຢາກຮຽນແລ້ວໜັງສືຫັ້ນນະ ແບບເຮົາໃຫຍ່ແລ້ວເດ້ ເຮົາໃຫຍ່ແລ້ວ ເຮົາຢາກຮຽນແບບຕອນເຮົານ້ອຍ ຕອນນີ້ເຮົາກໍໃຫຍ່ແລ້ວ ແຕ່ວ່າຄັນວ່າເຮົາຮຽນແບບ ເຮົາຮຽນນະ ປະມານ ຖ້າເຮົາຮຽນແບບ ເຮົາຮຽນ ມ. ຫຼື ສ່ຳສາວສຸກນີ້ກະຍັງຮຽນໄດ້ຢູ່ແລ້ວ ແຕ່ວ່າສຳລັບສາວສຸກນະ ມັນກະອາຍຸປະມານນີ້ແຫຼະ ວ່າຍັງຊິຢູ່ ມ.1 ມ.2 ວ່າ ຄັນບໍ່ຈົບມັນກະ ເຂົາວ່າມັນກະຊິເຖົ້າໄປແລ້ວ ກໍເລີຍວ່າສາວສຸກ ຢາກຮຽນຢູ່ທຸກຄົນ ຄວາມຈິງນະ ໃນໃຈຫັ້ນນະ ຢາກເຫັນໝູ່ແບບໝູ່ຄູ່ທີ່ສາວສຸກຕອນນັ້ນຫັ້ນນະ ທີ່ເຮົາຮຽນນຳກັນ ມັນກະຮຽນເບິດ ມີແຕ່ສາວສຸກອອກຫັ້ນນະ ບໍ່ໄດ້ຮຽນ ເພາະວ່າບໍ່ມີເງິນຫັ້ນນະ ແບບເຮົາແບບ ແນວໃດເຂົາເອີ້ນນະ ແບບເຮົາບໍ່ມີເງິນ ເຮົາເປັນຄົນທຸກຄົນຍາກ ເຮົາກະຊິໄປທຽບກັບຄົນອື່ນບໍ່ໄດ້ທຸກຄົນ. ຄັນໂຕສຸດໆນະ ມັນຄັນແທ້ຄັນວ່າທຸກຄົນ ມັນຄືຈຸດຄັນ. ເຫຼັ້ມຈູເບິດ ເຫຼັ້ມຈູ ແກແມ່ ຖາມຫຼາຍສຸດທຸກຄົນ ເມື່ອແຕ່ລ້ຽງແບ້ທຸກຄົນ ເຂົາລ້ຽງແບ້ຫັ້ນນະ ນີ້ມັນຄັນແຮງທຸກຄົນ ຄັນແຮງ. ບາງຄົນກໍຖາມວ່າ ບາງຄົນ ເຈັບຄໍ ບາງຄົນກໍວ່າ ເອ ສາວສຸກຫັ້ນນະ ຄືສົງສານ ສົງສານເດ້ເນາະ ສົງສານແບບ ບາງຄົນກະຖາມແບບຄວາມສົງສານ ຄວາມສົງໄສໃນໂຕສາວສຸກເອງ. ອັນນີ້ແບບສາວສຸກບໍ່ຢາກທຽບກັບຄົນອື່ນ ທຸກຄົນທີ່ເວົ້າເລື່ອງທີ່ສາວສຸກແບບຄົນທຸກຄົນຍາກຫັ້ນນະ ແບບ ເປັນຄົນທຸກຄົນຍາກຂະໜາດນີ້ແລ້ວ ແຕ່ວ່າຊິພັດທະນາໄດ້ຢູ່ບໍ່ ຫຼືວ່າຊິເຮັດໄດ້ຢູ່ບໍ່ ແບບອາຍຸທີ່ສາວສຸກຫັ້ນນະ ຍັງນ້ອຍ ເຂົາວ່ານະ ຍັງນ້ອຍ ອາຍຸຍັງນ້ອຍ ອາຍຸຍັງນ້ອຍ. ສາວສຸກອະນຸຍາດຖາມ FC ທຸກຄົນແດ່ເດີ ສາວສຸກຢາກຖາມ FC ທຸກຄົນແດ່ເດີ ແບບເມື່ອຄົນມາເວົ້າກັບຂ້ອຍເນາະ ແບບເຂົາວ່າອາຍຸຍັງນ້ອຍ ປະມານສາວສຸກນີ້ເນາະ FC ທຸກຄົນໜ້າຈະຮູ້ແລ້ວວ່າອາຍຸສາວສຸກຊິເຮັດໄດ້ຢູ່ບໍ່ ຊິມີຄົນກຳລັງໃຈຢູ່ບໍ່ ມີຄົນຕິດຕາມບໍ່ ມີຄົນທີ່ປອບໃຈຢູ່ບໍ່ ມີຄົນທີ່ວ່າອຸດໜູນໃຫ້ບໍ່. ສາວສຸກກໍບໍ່ຮູ້ວ່າຕອນນັ້ນນະ ທຸກຄົນກໍຄິດວ່າ ສາວສຸກກໍບໍ່ຄິດວ່າຊິມີ FC ຫຼາຍໆຄົນທີ່ກຳລັງໃຈສາວສຸກຫັ້ນນະ ແຕ່ຕອນນີ້ສາວສຸກກໍຮູ້ແລ້ວເດ້ທຸກຄົນ. ສາວສຸກກໍບໍ່ແຄດອກວ່າເລື່ອງຄົນອື່ນນະ ມີຫຼາຍໆຄົນນະ ເຂົາວ່າເນາະ ເອົາ ມັນກະທຸກຢູ່ແລ້ວ ມັນກະຖືກຢູ່ແລ້ວທຸກຄົນ ແບບຄົນທີ່ມີອາຍຸຫຼາຍ ບາງເທື່ອເຂົາກໍເຮັດໄດ້ ບາງເທື່ອກໍເຂົາເຮັດບໍ່ໄດ້ຄືກັນ. ແຕ່ວ່າຂ້ອຍກໍຄືຊິພະຍາຍາມ ຄັນວ່າບໍ່ມີ ສາວສຸກກະ ເຖິງວ່າຊິບໍ່ໄດ້ຫຍັງ ສາວສຸກກໍພະຍາຍາມທຸກຄົນ ພະຍາຍາມ. ມີ FC ຄົນໜຶ່ງນະວ່າ ສາວສຸກ ດີແລ້ວທີ່ເຈົ້າເຮັດແບບນີ້ ເຈົ້າພະຍາຍາມຈົນຮອດມື້ນີ້ ເພາະວ່ານະ ເຈົ້າຕັ້ງໃຈສຸດວຽກຕົວເອງ. ເຂົາວ່ານະ ເຈົ້າຕັ້ງໃຈຊິປ່ຽນຕົວເອງຢູ່ແລ້ວ ຂ້ອຍເບິ່ງເຈົ້ານະ ຂ້ອຍກໍດີໃຈຢູ່ແລ້ວ ແບບສຳລັບເຈົ້າຫັ້ນນະ ເປັນເດັກແບບຍັງນ້ອຍ ອາຍຸຍັງນ້ອຍ ຍັງເດັກ ແຕ່ວ່າຄວາມຕັ້ງໃຈຂອງເຈົ້າ ຄວາມພະຍາຍາມຂອງເຈົ້າ ຄວາມຊິປ່ຽນແປງຂອງເຈົ້າຫັ້ນນະ ບາງຄົນເນາະ ອັນນີ້ບໍ່ແມ່ນວ່າສາວສຸກວ່າຊິວ່າ ຊິໄປທຽບກັບຄົນອື່ນເດີ ທີ່ວ່າບາງຄົນເນາະ ລະ FC ຄົນນີ້ ລາວກໍຄອມເມັນມັນກໍຖືກໃຈກັບສາວສຸກເລີຍ ເພາະວ່າເຂົາວ່າເດັກນ້ອຍສະໄໝນີ້ ຄົນເຮົາສະໄໝນີ້ຫັ້ນນະ ບາງຄົນຫັ້ນນະ ອາຍຸນ້ອຍສ່ຳເຈົ້າກໍບໍ່ຢາກຊິເຮັດອີ່ຫຍັງ ບໍ່ຕ້ອງພະຍາຍາມອີ່ຫຍັງ ມີແຕ່ຢາກ ຫຼືວ່າໄປກິນ ໄປທ່ຽວກາງຄືນ ຫຼືວ່າໄປ ມີເງິນນະ ໄປຕະຫຼາດ ໄປຢູ່ຫັ້ນຫັ້ນແຫຼະ ແບບຄືແບບຜູ້ສາວຫັ້ນນະ. ແຕ່ວ່າເຂົາວ່າສາວສຸກນະ ບໍ່ໄດ້ໄປໃສ ແຕ່ວ່າຄວາມຕັ້ງໃຈຫັ້ນນະທຸກຄົນ ເພື່ອຈະປ່ຽນແປງຕົວເອງ. ແຕ່ບາງຄົນກໍວ່າ ເອ ເຈົ້າບໍ່ອິນວ່າຈະອາຍຸປະມານນີ້ ວ່າບໍ່ຄິດວ່າຊິມ່ວນບໍ່. ບາງມື້ເຮົາກໍຊິມ່ວນ ມັນກໍມ່ວນຕະຫຼອດທຸກຄົນ ມັນກໍບໍ່ເບື່ອ ຖືວ່າເຮົາຊິ ຖ້າເຮົາມີອັນນະ ເຂົາວ່ານະ ຖ້າເຮົາມີອະນາຄົດທີ່ດີ ເຮົາກໍມ່ວນ ເຮົາກໍມີຄວາມສຸກ. ຖ້າວ່າເຮົາມີອະນາຄົດທີ່ຄົນທຸກຄົນຍາກຄືສາວສຸກນີ້ ມັນກໍບໍ່ໄດ້ມີຄວາມສຸກ. ເຮົາມີຄອບຄົວແບບຄົນທຸກຄົນຍາກຫັ້ນນະ ຫຼືວ່າເຂົາວ່າມັນກໍດີ ສາວສຸກກໍດີໃຈທຸກຄົນທີ່ວ່າເຫັນອ້າຍຄົນນັ້ນຫັ້ນນະ ອ້າຍຄົນທີ່ຄອມເມັນຫັ້ນນະ ລາວກໍ ຂ້ອຍກໍດີໃຈ ດີໃຈນະທຸກຄົນ ແບບບໍ່ມີໃຜທຸກຄົນທີ່ມາເວົ້າແບບມາຍ້ອງເຮົາເປັນຄົນດີ ມີແຕ່ລາວແຫຼະ ແບບທີ່ວ່າຫຼາຍໆ FC ເລີຍທຸກຄົນແຫຼະ ທີ່ວ່າຍ້ອງສຸກວ່າເປັນຄົນດີ ເປັນຄົນເກັ່ງ ວ່າເປັນຄົນທີ່ຂະຫຍັນ ສາວສຸກກໍດີໃຈຢູ່ແລ້ວທຸກຄົນ. ແຕ່ວ່າແບບເວລາສາວສຸກຊິເວົ້ານະທຸກຄົນ ແບບສາວສຸກເປັນຄົນທຸກຄົນຍາກຢູ່ແລ້ວທຸກຄົນ ແຕ່ວ່າມີ FC ຫຼາຍໆຄົນ ສາວສຸກກໍດີໃຈທຸກຄົນ ແບບດີໃຈຫັ້ນນະ ແບບຕັ້ງແຕ່ສຸກແບບ ໄດ້ເຂົາເອີ້ນນະ າວສຸກດີໃຈທຸກຄົນ ແບບທີ່ມີຫຼາຍ FC ທີ່ວ່າກຳລັງໃຈສາວສຸກທຸກຄລິບ ແລ້ວກະເຫັນສາວສຸກລະຮູ້ສຶກສົງສານຄົນເຮົາເນາະ. ຄັນເຮົາເລືອກຕົວເອງ ເຮົາກະຢາກເລືອກເປັນຄົນລວຍ. ແມ່ນເລີຍທຸກຄົນ ແບບມີຄົນທີ່ບອກວ່າ ແນວໃດເກາະ ເຂົາເວົ້ານະ ທີ່ມີ FC ຫຼາຍຄົນເນາະ ແບບເຂົາວ່ານະ ສາວສຸກເຂົາວ່າຄັນແຕ່ງຕົວມັນກະງາມຢູ່ແລ້ວ. ແມ່ນວ່າ FC ທຸກຄົນ FC ທຸກຄົນວ່າຄິດວ່າຄັນສາວສຸກຊິແຕ່ງ ສາວສຸກວ່ານະ ມັນກະບໍ່ງາມຢູ່ແຫຼະທຸກຄົນ ເບິ່ງນະ ມັນໂຕມັນໃຫຍ່ໆ. ມີ FC ຫຼາຍໆຄົນເນາະ ກໍວ່າ ເອົ້າ ອາຍຸ 15 ແຕ່ວ່າໂຕໃຫຍ່ ສາວສຸກເນາະ. ມັນກະໃຫຍ່ທຸກຄົນ ບາງຄົນກະອາຍຸ 13 ປີ ກະໃຫຍ່ກວ່າສາວສຸກກະໄດ້ ກະມີເດ້ທຸກຄົນ ມີເດ້. ແຕ່ວ່າແຖວບ້ານສາວສຸກເຂົາວ່າຍັງນ້ອຍເດ້ ສາວສຸກເດ້ ອາຍຸສ່ຳນີ້ນະ ໂຕຍັງນ້ອຍໆ ເຂົາວ່ານະ. ແຕ່ວ່າບາງຄົນນະກະໂຕແບບໃຫຍ່ສູງ ສູງກະບໍ່ໄດ້ສູງປານໃດທຸກຄົນ ກະປະມານສາວສຸກນີ້ແຫຼະ ແຕ່ວ່າທຸກຄົນ ໂຕອ້ວນໆກະມີເດ້ທຸກຄົນ. ກະວິທີ ຄົນລາວມີ ເຂົາກະແມ່ນແຫຼະທຸກຄົນ ຄົນລາວນະ ຊາວລາວມີແຕ່ຄົນອ້ວນໆ ເຂົາວ່າ ມັນກະຖືກແຫຼະທຸກຄົນ ບາງຄົນກະອ້ວນ ບາງຄົນກະແບບບໍ່ອ້ວນດອກ ມັນຄືສາວສຸກນີ້ແຫຼະ ໂຕໃຫຍ່ໆ ແຕ່ວ່າອາຍຸເຮົາຍັງນ້ອຍ ແຕ່ເຮົາໂຕໃຫຍ່ໄວທຸກຄົນ ເພາະເຮົາກິນຫຍັງ ກິນເຂົ້າ. ສາວສຸກກະວ່າທຸກຄົນ ຕອນນີ້ກະປະມານຕອນບ່າຍທຸກຄົນ. ຖ້າ ເອົາ ຕອນນີ້ທຸກຄົນ ສາວສຸກກະຊິອັບເດດໃຫ້ FC ທຸກຄົນຫຼາຍໆຄົນແດ່ເດີ. ຜູ້ໃດຮັບຊົມຄລິບນີ້ກະຝາກກຳລັງໃຈແດ່ເດີ, ກົດໄລກົດແຊ ຝາກຕິດຕາມແດ່ເດີທຸກຄົນ. ຄລິບໜ້າພໍ້ກັນໃໝ່. ຜູ້ໃດຢາກເຫັນ ຫຼືວ່າສາວສຸກໄປຖ່າຍວິຖີຊີວິດສາວແກ້ວ ກະຝາກກົດໄລກົດແຊເດີ, ຝາກຕິດຕາມແດ່ເດີ. ສາວສຸກກະຊິໄປເບິ່ງທຸກຄົນ ມີຫຼາຍ FC ທຸກຄົນນະເນາະ. ຈັ່ງໃດກະເປັນສ່ຳນີ້ກ່ອນເດີທຸກຄົນ ບາຍບາຍ.